ໂອ້ຍ ຂອບໃຈ. ໄປແນ່ ຫັກລົງ. ໂອ້ ຜົມລາວຫຼາຍແລ້ວພີ່ນ້ອງ. ມັນບໍ່ຢາກຢູ່ປານໃດ. ບໍ່ຢາກຢູ່ປານໃດ. ເພິ່ນກໍບໍ່ໄດ້ເວົ້າດອກ ກະເຮົາກະໃຫຍ່ແລ້ວ ກະຕ່າງຄົນກັນວ່າ ເບິ່ງເອົາຄົນດີໆ ເພິ່ນຊິເບິ່ງເຮົາໄດ້ ຮັກແພງເຮົາ. ເພິ່ນກໍບໍ່ໄດ້ວ່າບໍ່ໃຫ້ມີ ແຕ່ວ່າເພິ່ນວ່າມີໄດ້ ແຕ່ວ່າເບິ່ງໄປກ່ອນວ່າເຂົາຮັກແພງເຮົາບໍ່. ໂດຍເນາະ ພີ່ນ້ອງເອີຍ ມື້ນີ້ກະສາວໄລເດີນທາງລົງມາທາງສະຫວັນ ພໍດີມາວຽກ ມາວຽກແຕ່ແລ່ນວຽກພໍ່ຫັ້ນແຫຼະພີ່ນ້ອງເອີຍເນາະ ແລ້ວກໍເລີຍແວະມາຫານ້ອງອຸໄທວ່າຊັ້ນພີ່ນ້ອງເອີຍ. ໂດຍ ທາງນ້ອງເພິ່ນກໍຢູ່ເຮືອນພໍດີວ່າຊັ້ນເນາະ. ອັນນີ້ກໍເຂົ້າມາຫານ້ອງເພິ່ນໃນມື້ນີ້ ກໍເລີຍເວົ້າກັບນ້ອງເພິ່ນມື້ນັ້ນເນາະ ວ່າຊິເອົາກິບໜີບຜົມມາໃຫ້ເພິ່ນວ່າຊັ້ນພີ່ນ້ອງເອີຍ. ເພາະວ່າຜົມນ້ອງເພິ່ນກໍລົກໆວ່າຊັ້ນ ມີແຕ່ມັດວ່າຊັ້ນເນາະ ບໍ່ໄດ້ມ້ວນໄດ້ເກົ້າ ມັນຮ້ອນຫັ້ນນະພີ່ນ້ອງເອີຍ. ໂດຍ ນີ້ສາວໄລກໍເດີນທາງມາຮອດແລ້ວເນາະພີ່ນ້ອງເອີຍ. ແລ້ວກໍເຂົ້າມາຖາມທາງນ້ອງເພິ່ນແດ່ ເປັນຈັ່ງໃດວ່າຊັ້ນເນາະ ທາງເຫົາເພິ່ນຫັ້ນແຫຼະພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດ ກຳຈັດອອກເບິດແລ້ວບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເອີຍ. ໂດຍ ໄປ ດຽວເຂົ້າໄປພູດຄຸຍກັບນ້ອງເພິ່ນກ່ອນ. ເອີ ທາງຫຍ້າເພິ່ນກະເນາະ ອອກດອກແລ້ວບາດນີ້ ເສຍບໍ່ໄດ້ຈັກເທື່ອເນາະອຸໄທ. ເສຍໄປນຳກະປົ່ງຂຶ້ນໄປນຳໄດ໋ນີ້ເນາະ. ເສຍໄດ້ກໍຂຶ້ນອີກ ຍາມຝົນມັນຂຶ້ນໄວຕິເນາະ. ໂອ້ ເພິ່ນປັດເຮືອນໄດ໋ມື້ນີ້ໄດ໋. ໂອ້ ເອົາ ຄືປັດແຕ່ຄັນໄດກ່ອນ ຫຼືວ່າປັດແຕ່ເທິງພຸ້ນລົງມາກ່ອນ ບໍ່ແມ່ນຕິອຸໄທ? ເອົາຄັນໄດກ່ອນບໍ່? ຄືວ່າແລ້ວເນາະ ມັນປັດລົງທາງໃດກໍໄດ້ແມ່ນບໍ່? ມີມົດບໍ່ນາງ? ມີບໍ່? ມົດແລ່ນໄວໆນະ ມົດດຳໆ. ມົດແລ່ນໄວໆ. ໂອ້ຍ ມີມົດແລ່ນໄວໆອີກ ມີມົດແລ່ນໄວໆອີກໄດ໋ພີ່ນ້ອງເອີຍ. ໂອ້ ມົດໄວໆເພິ່ນເອີ້ນເນາະ ມົດໂຕດຳໆນັ້ນບໍ່? ເປັນໄດ໋ໝານ້ອຍເຮົາໃຫຍ່ເດ້? ໃຫຍ່ແລ້ວ ພຸ້ນເດ້ພີ່ນ້ອງເອີຍ ໝານ້ອຍເພິ່ນກໍສາມໂຕເນາະ. ມີໂຕແມ່ຢູ່ບໍ່ລະ? ບໍ່ ມີແຕ່ໂຕຜູ້ ມີແຕ່ໂຕຜູ້. ນັ້ນແຫຼະເນາະ ມັນກະບໍ່ໄດ້ລູກແລ້ວເນາະ ມີແຕ່ໂຕເຖິກເນາະ. ປ້າ ໂຕແມ່ໂຕດຽວ. ມີແຕ່ແມ່ນັ້ນແຫຼະ. ອໍ ໂຕດຽວ. ອໍ ມີແຕ່ແມ່ມັນນະ. ມີແຕ່ໂຕຜູ້ ໂຕແມ່. ໂອ້ ໂຕແມ່ທໍ່ອັນແມ່ຊຸມນ້ອຍແດ່ຕິ? ປັດເຮືອນວ່າຊັ້ນພີ່ນ້ອງ. ບໍ່ໄດ້ມີອັນແບບໄມ້ຕັດບໍ່ລະ? ໄມ້ອັນໂຕຕັກມັນນະ ແບບໄມ້ໂກຍຕັກຫັ້ນເດ້. ມີຢູ່ ຫາກແຕ່ວ່າປັດລົງໄປຊິເອົາ ມັນງ່າຍເນາະ. ເອີ ຊັ້ນແຫຼະພີ່ນ້ອງເອີຍ ມື້ນີ້ບໍ່ໄດ້ໄປທາງໃດ ມື້ນີ້ປັດເຮືອນມື້ນີ້. ເຫັນປັດເຮືອນຊີ້ ຈັກວ່າຊິມີຄົນພິເສດມາຫາບໍ່ຈັກນີ້ຫະ? ບໍ່ມີ. ແມ່ນບໍ່? ຕົວະບໍ່ຈັກລະອຸໄທບໍ່? ບໍ່ມີ. ໂອ້ຍ ຄືປັດເຮືອນຄັກແທ້ຊະ. ຈັກໜ້ອຍກໍປັດແລ້ວຫາໄມ້ຖູມາຖູນຳໄດ້ນີ້ເນາະ. ເອົາ ປັດ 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 ປັດແລ້ວລະຈັ່ງຄຸຍກັນ. ເອົາ ມາດິນນຳມື້ນີ້. ຮ້ອນພີ່ນ້ອງເອີຍເນາະ. ເອົ້າ ຄືຝົນຊິຕົກ ຫາກແຕ່ກະຍັງບໍ່ຕົກເດີພີ່ນ້ອງເອີຍ. ເພິ່ນກໍປັດກວາດເຮືອນຜູ້ສາວເພິ່ນກໍໄດ້. ແຕ່ວ່າວັນພິເສດນີ້ກໍບໍ່ຈັກມື້ນີ້ເຮີ້ຍ. ຢ້ານແມ່ນຢູ່ເດີພີ່ນ້ອງເອີຍ ວັນພິເສດເດ້ມື້ນີ້. ຫຼືວ່າຄົນສຳຄັນເພິ່ນຊິມາກໍບໍ່ຮູ້ແດ່ແຫຼະພີ່ນ້ອງເອີຍເນາະ. ບໍ່ມີໃຜມາບໍ່ດຽວນີ້? ປັດລົງຕອນແລງຄ່ຳມາ ມາແລ້ວກໍຂຶ້ນມານອນ. ໂອ້ ມາຂຶ້ນນອນເທິງເຮືອນ. ໂອ້ຍ ຄືນອນປະເຈີດປະເຈີດແທ້ ໝາກໍນອນຮອດເທິງເຮືອນບາດນີ້. ໂອ້ ທາງຫຼັງເພິ່ນກໍເສຍຫຍ້າບໍ່ນະ ຄືກອງຫຍ້ານະ? ໂອ້ ເສຍກອງໄວ້ຊື່ໆ ບໍ່ໄດ້ຈູດບໍ່? ບໍ່ໄດ້ຈູດເນາະ ຝົນຕົກມັນປຽກເນາະ. ຂ້າງພູອີ່ຫຍັງແມ່ຕູ້ກະ ໂອ້ ໜໍ່ໄມ້ໜໍ່ມັນກໍອອກຢູ່ບໍ່ນາງ? ອອກຢູ່ ກໍບໍ່ຫຼາຍ. ອອກບໍ່ຫຼາຍ. ຖ້າມັນຫຼາຍໄດ້ຫັກໄປຂາຍຢູ່ບໍ່? ບໍ່ໄດ້ໄປຂາຍ. ໂອ້ ພໍໄດ້ແກງກິນ. ເອົາ ປັດໆ ນ້ອງປັດເຮືອນກ່ອນພີ່ນ້ອງເອີຍເນາະ. ພໍດີມີ FC ເພິ່ນຄອມເມັນມາກໍຫຼາຍເນາະ ວ່າດົນແລ້ວບໍ່ເຫັນນ້ອງອຸໄທວ່າຊັ້ນ ເຮັດຫຍັງຢູ່ ໄປຫາເພິ່ນແດ່ວ່າຊັ້ນພີ່ນ້ອງເອີຍ. ເຫັນຄລິບນ້ອງອຸໄທແລ້ວເບິ່ງແລ້ວແບບມີຄວາມສຸກວ່າຊັ້ນ ວ່ານ້ອງເພິ່ນເປັນຄົນກັນເອງນະພີ່ນ້ອງ ບໍ່ໄດ້ຄຽດ ບໍ່ໄດ້ຊີຣຽສນະ ພູດຄຸຍແບບກັນເອງພີ່ນ້ອງ. ກໍມີ FC ຫຼາຍຄົນສົນໃຈ ແລ້ວກໍຢາກເບິ່ງຄລິບນ້ອງຫັ້ນແຫຼະພີ່ນ້ອງເອີຍ ກໍເລີຍມາຢ້ຽມມາຢາມ. ເອົາເລີຍບາດນີ້ ໂຕກໍປັດອີກ ຄືວ່າຜ້າເຊັດເອົາລະລູກ. ເອົາກັນຟອຍກວາດເອົາຊື່ໆ. ເອີຍ ຕາກຝົນນີ້ມັນບໍ່ຫຼອກບໍ່ຫັກບໍ່ນາງ ຄືບໍ່ຫາມຂຶ້ນຕັ້ງໄວ້ເທິງເຮືອນ ໄຄກວ່າບໍ່ຈັກລະ. ບໍ່ມີໃຜຫາມຂຶ້ນ ບໍ່ມີໃຜຫາມຂຶ້ນ. ອັນນີ້ຕັ້ງໄວ້ຕັ້ງແຕ່ເພິ່ນເອົາມາໃຫ້ຕະກີ້ພຸ້ນໄດ້ບໍ່? ແມ່ນ ຕັ້ງແຕ່ຍ້າຍມາແຕ່ຫຼັງເຮືອນໃໝ່ພຸ້ນລະ. ໂອ້ ຕັ້ງແຕ່ກີ້ພຸ້ນ. ໂດຍ. ເພາະວ່າຕອນທີ່ວ່າອັນເປັນເຮືອນໃໝ່ບັດຢູ່ຕາລາງເນາະ. ໂດຍ. ຢູ່ຕາລາງແຫຼະ ມັນກໍເລີຍຢູ່ຮົ່ມແດ່ພີ່ນ້ອງ. ອັນນີ້ຢູ່ແດດແລ້ວບັດນີ້ ຫາມັນກໍຫວີໄດ້ ຢາກແຕກໄດ້ເນາະ ອຸໄທນະ. ແບບຫວີແຕກໄດ້ພີ່ນ້ອງເອີຍ. ເພາະວ່າມັນຕາກແດດຕາກຝົນເດ້. ໜັກບໍ່? ນີ້ ຂຶ້ນໄຫວໄດ້ຢູ່ຫັ້ນນະ ແຮງຢູ່ເດ້ເນາະ ນ້ອຍຈ່ອຍໜຶ່ງກະ. ເອົາມາ ມາບັດ ແລ້ວເດ້ ແລ້ວແລ້ວ. ໂອ້ ປັດແຕ່ເຫິງອີ່ຫຼີ. ຫາກະປັດ. ພີ່ນ້ອງເອີຍ ມາສະນັ່ງຄຸຍກັນກ່ອນ. ສຳບາຍດີກ່ອນດະ. ສະບາຍດີ. ໂດຍເນາະ ເມື່ອກີ້ນີ້ເພິ່ນຄາເພິ່ນປັດເຮືອນ ກໍເລີຍບໍ່ໄດ້ສຳບາຍດີພີ່ນ້ອງເອີຍເນາະ. ນີ້ກໍມາສຳບາຍດີກ່ອນ. ນີ້ໄມກ່ອນ. ຢູ່ກັບໃຜມື້ນີ້? ຢູ່ກັບອາລັນ ແລ້ວກະແມ່ເຖົ້າ. ອາລັນຢູ່ເຮືອນແຫຼະມື້ນີ້ນະ? ໂດຍ. ໂອ້ ຢູ່ເຮືອນໄດ້ແຫຼະອາລັນມື້ນີ້ເນາະ ແຕ່ເກົ່າບໍ່ໄດ້ຢູ່ເຮືອນແມ່ນບໍ່? ແມ່ນ ເພິ່ນໄປຫຼິ້ນ. ໄປຫຼິ້ນ. ກິນເຂົ້າແລ້ວຊະລະ? ກິນແລ້ວ. ກິນແລ້ວ. ແລ້ວຫຍັງກິນມື້ນີ້? ຕຳໝາກຫຸ່ງ. ຕຳໝາກຫຸ່ງ. ໃຜຕຳໃຫ້ກິນ? ຕຳກິນເອງ. ເຈົ້ານະຕຳນະ? ໂດຍ. ໂອ້ ຍັງແຊບຄືເກົ່າບໍ່? ໂດຍ. ແຊບຄືເກົ່າ. ໂອ້ຍ ແຊບຄືເກົ່າວ່າຊັ້ນ. ເຂົ້າເຊົ້າບໍ່? ແມ່ນ. ໂອ້ ຫາກິນເຂົ້າເຊົ້າ 11 ໂມງນີ້ນະ. ປ້າ ເຂົ້າເຊົ້າເປັນເຂົ້າທ່ຽງເດ້ເນາະ. ມາເຂົ້າທ່ຽງເຈົ້າເດ້ ເປັນເຂົ້າແລງບາດນີ້. ໂດຍ. ມາຕອນແລງກັບຫຍັງບາດນີ້? ຍັງບໍ່ຮູ້ ແຕ່ບ່າວມາຕອນແລງພຸ້ນລະ. ແຕ່ກໍຕຳໝາກຖົ່ວ. ເພິ່ນຊິຕຳໝາກຖົ່ວ. ໂດຍ. ໂອ້ ເຊື່ອບໍ່? ໂອ້ຍ ແມ່ນ ມີແຕ່ເມນູຕຳແທ້ເຮີ້ຍເນາະ. ຊີ້ນໄຂ່ໄດ້ກິນຢູ່ບໍ່ຊະລະ? ກິນ. ໂອ້ ກິນກະຊື້ມາຫຼາຍກະເບື່ອ. ໂອ້ ກະວ່າເພິ່ນກິນ ດົນໆກິນທີໜຶ່ງ. ແມ່ນ. ຖ້າເປັນໄປໄດ້ກະບໍ່ຢາກປານໃດເດ້ເນາະ ຊາເພິ່ນເວົ້າເລື່ອງຊີ້ນເລື່ອງໄຂ່ນີ້ພີ່ນ້ອງເອີຍ. ກິນຫຼາຍກະເຈັບທ້ອງ. ກິນຫຼາຍເຈັບທ້ອງ. ອ້າວ ກິນຊີ້ນບາດເຈັບທ້ອງບາດນີ້ ແຈ່ວພິກເທົ່ານັ້ນແລ້ວເນາະ. ນີ້ກິນແຈ່ວພິກແລ້ວ ມັນຈັ່ງບໍ່ເຈັບທ້ອງ. ກິນຢູ່ບໍ່ແຈ່ວພິກນະ? ກິນ. ກິນຢູ່. ໂອ້ຍ ຕຳແຈ່ວພິກໄວ້ຢູ່. ຄັນສົມມຸດວ່າຕຳໃຫ້ເອື້ອຍກິນ ຈັກວ່າຊິບໍ່ແຊບບໍ່ຈັກ ອຸໄທ. ຫຶ ເຮັດແຊບຢູ່ບໍ່? ໂດຍ. ແຈ່ວພິກກະແຊບ. ແຊບ. ແມ່ຕູ້ກໍຢູ່ເຮືອນ. ແມ່ນ. ເປັນໄດ້ຊະແມ່ຕູ້ ຄືວ່າບໍ່ສະບາຍບໍ່? ບໍ່ສະບາຍ ເຈັບທ້ອງ ແລ້ວເມື່ອຍ. ເຈັບທ້ອງ. ກິນໄດ້ຢາຊະ? ກິນ. ກິນແລ້ວ? ກິນກໍບໍ່ເຊົາ. ເຈັບທ້ອງຫຍັງລະ? ເຈັບທ້ອງຖ່າຍລະ. ເຈັບແບບຄ້າຍແບບເຈັບທ້ອງວິດນະເນາະ. ແມ່ນ. ແຊ ຄົນເຖົ້ານາງເອີຍ ເຮັດໄດ້ຊະ ສາມມື້ດີສີ່ມື້ໄຂ້ ຄືເພິ່ນເວົ້າຫັ້ນແຫຼະ ຄົນເຖົ້າເນາະ. ໂດຍ. ບໍ່ແຂງແຮງຄືເດັກນ້ອຍເດ້ພີ່ນ້ອງເອີຍ. ເປັນຈັ່ງໃດສາບາດນີ້ ທັງອັນທີ່ວ່າເອື້ອຍຊື້ນຳມາໃຫ້ ໃຄແດ່ບໍ່ ໄດ້ໃສ່ຢູ່ບໍ່? ໃສ່ແຕ່ມື້ເຈົ້າໃສ່ພຸ້ນລະ ບໍ່ມີໃຜໃສ່ໃຫ້. ໃສ່ແຕ່ມື້ເອື້ອຍໃສ່ໃຫ້ພຸ້ນ. ແມ່ນ. ໂອ້ ຄຸເອງໃສ່ເອງໂລດແລ້ວ. ຫາກແຕ່ໄຄແດ່ແລ້ວແມ່ນບໍ່? ແມ່ນ ໄຄແດ່ແລ້ວ. ແດດໄດ້ບັດນີ້ພີ່ນ້ອງເອີຍ ແດດ ໄປຍ້າຍຂຶ້ນນັ່ງເທິງປະ ເພາະວ່າມັນແດດປະ. ຕັດພາບມາກໍຂຶ້ນມາເທິງເຮືອນບັດນີ້ພີ່ນ້ອງເອີຍ ເພາະວ່າມັນແດດເດ້ເນາະ ອຸໄທ. ໂດຍ. ມານີ້ ເອື້ອຍຊື້ໝີ່ກັບຂະໜົມໄຂ່ມາໃຫ້ແມ່ຕູ້ແລ້ວລະເດີ. ແມ່ຕູ້ກິນໄດ້ບໍ່ຂະໜົມໄຂ່? ກິນໄດ້. ກິນໄດ້ບໍ່? ໂອ້ ມັນຂະໜົມໄຂ່ສະເພາະວ່າຄົນເຖົ້າເນາະ. ເອົາລະ. ໂດຍ ຂອບໃຈ. ໃຫ້ແມ່ຕູ້ກິນເບິ່ງເດີ. ນີ້ເປັນກິບເດີ. ມື້ນັ້ນເອື້ອຍເວົ້າວ່າຊິເອົາກິບມາໃຫ້ເຈົ້າ ເອື້ອຍລືມ. ແບບນີ້ຢ້ານຈັກໜ້ອຍໃຫ້ວ່າ ໂອ້ຍ ເວົ້າອອກນຳຄລິບແຫຼະ ຄືບໍ່ມາໃຫ້ນ້ອງເພິ່ນຫັ້ນນະ ຢ້ານ FC ເພິ່ນວ່າໃຫ້ເນາະ ກໍເລີຍມາໃຫ້ນ້ອງເພິ່ນມື້ນີ້ພີ່ນ້ອງເອີຍນະ. ອ່ະລະ ຂອບໃຈ ນີ້ເບິ່ງຢູ່ຫາງາມບໍ່ຈັກ ຄືຢູ່ນ້ອງໄທນີ້ຜົມນີ້ຮະ ຮ້ອນ ເຄີຍໜີບຢູ່ບໍ່? ເຄີຍ ກຸ້ມຢູ່ບໍ່ເນາະ ຜົມຫຼາຍແທ້. ຈົບດີ ເຮັດຈົບດີນະກວ່າ ມ່ວນຈົບດີແນ່ລະ. ເຈົ້າກິບນ້ອຍກວ່າກໍບໍ່ຈັກພີ່ນ້ອງເອີຍ ເພາະວ່ານ້ອງເພິ່ນເປັນຄົນຜົມຫຼາຍ ຜົມເພິ່ນນີ້ ເພີ້ ກຳແທບ ບໍ່ຢູ່ ບໍ່ຢູ່ ບໍ່ຫຸ້ມຈ້ຳບໍ່ຈັກ. ເອົາແບບມ້ວນບາດດຽວເລີຍລະ ແບບມ້ວນບາດດຽວນະ ມັນຫຼາຍ ຜົມຫຼາຍ. ປັ່ນໃຫ້ເອື້ອຍແດ່ເປັນນີ້ໃດ ຜົມເອື້ອຍນີ້ມີແຕ່ຫຼຸດລົງເດີ ຜົມເອື້ອຍມັນລ່ວງເນາະ ມັນຜົມໜ້ອຍ ຜົມເຈົ້າຫຼາຍໆ. ງາມບໍ່? ກະໄຄແນ່ລະ ເຮັດຫັກລົງ. ຜົມລາວຫຼາຍລະພີ່ນ້ອງ ມັນບໍ່ຢາກຢູ່ປານໃດ ບໍ່ຢາກຢູ່ປານໃດ. ຍັງວ່າຊັ້ນ ເຮັດໃຫ້ກວ່າອັນລະໝ້າວ່າເດັກນ້ອຍ. ຫັ້ນເດ ງາມລະ ຄືປີຫຼັງຍັງປີຂ້າງນະ. ຜົມລາວຫຼາຍເນາະ ມັນກໍຕ້ອງເຮັດວ່າ ນັ້ນກໍແບບມັດໜີບຈັກດີມັນຈັກຊິໄດ້ເນາະ. ວ່າຜົມລາວມັນຫຼາຍ ກິບມັນນ້ອຍເນາະ. ໂດຍ ນັ້ນ ຜົມກະຫຼົ່ນ ຜົມກະຫຼົ່ນ ຊື້ຢາສະ ສະຢາຊາມບໍ່ຖືກ. ໃຫ້ມັນຫຼົ່ນນຳແດ່ ມັນຈັ່ງໄດ້ໜ້ອຍແດ່ ຜົມມັນຈັ່ງຫຼາຍກະດອກພີ່ນ້ອງເອີຍ ເນາະ. ໂດຍ ມາຜູ້ດຽວມື້ນີ້ເອື້ອຍກະລະ ມາຜູ້ດຽວ ແວ່ມາວຽກນີ້ກໍເລີຍມາແວ່ຫຼິ້ນນ້ອງນຳ. ເປັນແລ້ວບໍ່ໄດ້ໄປຫານ້ອງເມບໍ່? ບໍ່ໄດ້ໄປຫຼິ້ນນ້ອງເມບໍ່? ບໍ່ໄດ້ໄປ. ແມ່ນຢູ່ບໍ່ວ່ານ້ອງເມເພິ່ນມີຜູ້ບ່າວທີ່ວ່າເພິ່ນເອົາລູກເອົາຜົວ ແມ່ນຢູ່ບໍ່? ນ້ອງກໍບໍ່ຮູ້ດະ. ໂອ້ ກໍບໍ່ໄດ້ຍິນ. ບໍ່ໄດ້ຍິນແມ່ນບໍ່? ບໍ່ໄດ້ຍິນຍາຍອັນລາວເວົ້າທີ່ໃດບໍ່? ບໍ່. ເພາະວ່າເອື້ອຍກໍໄດ້ຍິນແຕ່ເຂົາເວົ້ານະວ່າ ນ້ອງເມເອົາຜົວແລ້ວວ່າຊັ້ນນະ. ໂອ້ ບໍ່ຮູ້ເນາະເລື່ອງນີ້ເນາະ. ແມ່ນ ກໍບໍ່ຮູ້ຄືກັນ ເພິ່ນຢູ່ພຸ້ນເດ້ ລາງເທື່ອເພິ່ນມາຫຼິ້ນ. ແຕ່ວ່າດົນໆມາພີ້ທີໜຶ່ງ. ແມ່ນ. ໂອ້ ແລ້ວວັນນີ້ທັງນີ້ ທີ່ເອື້ອຍເຂົ້າມາມື້ນີ້ ຮູ້ບໍ່ວ່າຊິຖາມຫຍັງ? ບໍ່ຮູ້. ບໍ່ຮູ້. ມື້ນັ້ນຈະເວົ້າຫຍັງ ມື້ນັ້ນຈື່ຢູ່ບໍ່? ຈື່. ເວົ້າວ່າແນວໃດ? ຮະ? ເວົ້າເລື່ອງຄວາມຮັກ. ເວົ້າເລື່ອງຄວາມຮັກ. ໂດຍ. ກ່ຽວກັບເລື່ອງຄວາມຮັກນີ້ ວ່ານີ້ ຫຼັງຈາກທີ່ວ່າໄດ້ລົງຄລິບເນາະ ມີໜຸ່ມໆຫຼາຍຄົນ ມີທັງຄົນໄທຄົນລາວເນາະ ແລ້ວກໍມີຜູ້ສູງອາຍຸແດ່ ຕ່ຳອາຍຸແດ່ນະ. ໂດຍ. ຢາກພູດຄຸຍນຳເຈົ້າ ຕອນນີ້ຫາກແຕ່ບັນຫາ ແຕ່ວ່າເພິ່ນນະໂທມາທາງເບີ ຄືສາມາດແບບເບີນ້ອງຕິດຕໍ່ໄດ້ຢູ່ບໍ່? ກໍບໍ່ຮູ້. ໂອ້ ເຄີຍມີຄົນໂທມາທາງເບີຢູ່ບໍ່ຊະຂອງເຈົ້າ? ບໍ່ມີໂທ ມີກໍມີແຕ່ຄົນລາວ. ໂອ້ ຫາກແຕ່ວ່າທາງເບີໄທຍັງບໍ່ເຄີຍໂທມາ? ບໍ່ເຄີຍ. ໂອ້ ແລ້ວທາງໄທຍັງບໍ່ເຄີຍໂທມາ ແລ້ວບໍ່ຮູ້ວ່າຊິຕິດຕໍ່ໄດ້ຫຼືບໍ່ ຍັງບໍ່ຮູ້ໂຕນີ້ເນາະ. ໂດຍ. ແລ້ວຄືສົມມຸດວ່າມີຄົນຄຸຍນຳເຈົ້າອີ່ຫຍັງຊີ້ ແບບຖືກໃຈ ແລ້ວເພິ່ນຢາກດູແລເຈົ້າ ແບບຢາກຄຸຍນຳເຈົ້າເລີຍ ເວົ້າງ່າຍໆກໍຜູ້ສູງອາຍຸຫັ້ນນະ. ໂດຍ. ໄດ້ແມ່ນບໍ່? ໄດ້. ຫາກວ່າເພິ່ນຂໍເຟສຂໍເບີເນາະ ກໍສາມາດໃຫ້ຄຸຍໄດ້. ໂດຍ. ແຕ່ບັນຫາແຕ່ວ່າເອົາໃຫ້ແລ້ວເພິ່ນຊິຕິດຕໍ່ເຮົາໄດ້ບໍ່ຫັ້ນແຫຼະເນາະ. ແມ່ນ. ຄືເລື່ອງດຽວນັ້ນແມ່ນບໍ່? ໂດຍ. ຄືສົມມຸດວ່ານ້ອງອຸໄທເວົ້າເລື່ອງຄວາມຮັກແບບນີ້ເນາະ ນ້ອງອຸໄທວ່າຢາກມີຄົນຮັກ ຢາກມີຄົນຄຸຍເນາະຫຼ້າເນາະ. ໂດຍ. ແລ້ວບໍ່ຢ້ານຜູ້ໃຫຍ່ອີ່ຫຍັງເພິ່ນເວົ້າບໍ່ລະ? ບໍ່ ເພິ່ນກໍບໍ່ໄດ້ເວົ້າດອກ ກະເຮົາກະໃຫຍ່ແລ້ວ ກະຕ່າງຄົນກໍມີ ຕ່າງຄົນກໍຕ່າງມີແບບຄອບຄົວເນາະ. ໂດຍ. ແບບວ່າເຮົາເກີດມາກໍຢາກມີຄອບຄົວ. ໂດຍ. ເພາະວ່າອັນເລື່ອງນີ້ມັນກໍເປັນເລື່ອງທຳມະຊາດເນາະ ທີ່ວ່າຜູ້ຍິງໃຫຍ່ແລ້ວມັນກໍຕ້ອງຢາກມີລູກມີຜົວ ຫຼືວ່າຢາກມີຄົນຮັກເນາະ. ໂດຍ. ໂອ້ ຢ່າວ່າແບບວ່າຜູ້ໃຫຍ່ອີ່ຫຍັງເພິ່ນເຫັນ ຢ່າວ່າເພິ່ນຕິວ່ານ້ອງນີ້ເປັນຈັ່ງຊີ້ຫັ້ນນະ ຄືບໍ່ມີແມ່ນບໍ່? ບໍ່ມີ. ບໍ່ມີເນາະ. ແຕ່ລະທາງຍາຍ ຫຼືວ່ານ້ອງເດ້ຊະ ທາງນ້າບອກນ້າບ່າວ ບໍ່ໄດ້ເວົ້າໄດ້ຕິບໍ່? ບໍ່. ກໍຄືເພິ່ນກະເວົ້າແລ້ວກໍຄວາມຮັກເນາະ ມັນກະຫ້າມກັນບໍ່ໄດ້. ເພິ່ນກະມີແຕ່ເວົ້າວ່າ ເບິ່ງເອົາຄົນດີໆ ເພິ່ນຊິເບິ່ງເຮົາໄດ້ ຮັກແພງເຮົາ. ເພິ່ນກໍບໍ່ໄດ້ວ່າບໍ່ໃຫ້ມີ ແຕ່ວ່າເພິ່ນວ່າມີໄດ້ ແຕ່ວ່າເບິ່ງໄປກ່ອນວ່າເຂົາຮັກແພງເຮົາບໍ່. ກ ກໍຄືທາງລາວບ່າວກັບແມ່ຕູ້ກໍແນະນຳສິ່ງດີໆເນາະຫຼ້າເນາະ. ໂດຍ. ຖ້າມີຄວາມຮັກນີ້ ເພາະວ່າໃຜໆກໍຕ້ອງມີຢູ່ແລ້ວຄວາມຮັກເນາະ. ໂດຍ. ເພາະວ່າບໍ່ມີໃຜດອກທີ່ວ່າຢູ່ຜູ້ດຽວແບບໂດດດ່ຽວ ທີ່ວ່າບໍ່ມີຄູ່ມີຄີງເນາະຫຼ້າເນາະ. ໂດຍ. ມີໄດ້ ຫາກແຕ່ວ່າບັນຫາແຕ່ຄືທາງລາວບ່າວນີ້ກໍບອກເນາະວ່າໃຫ້ເບິ່ງຄົນດີໆ ວ່າເພິ່ນຊິສາມາດດູແລເຮົາໄດ້ບໍ່. ໂດຍ. ຮັບຖານະສິ່ງທີ່ເຮົາເປັນແຫຼະເນາະ. ແມ່ນ. ຄືຫຼາຍຄູ່ຫຼາຍຄົນກໍຄືຊິຮູ້ນະວ່າ ໃນຖານະນ້ອງທີ່ຜ່ານມາກະມີແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເນາະຫຼ້າເນາະ. ໂດຍ. ຄັນບໍ່ມີເພິ່ນກໍຄືຊິບໍ່ມີເຮືອນມີຊານແບບນີ້ແມ່ນບໍ່? ໂດຍ. ເວົ້າແລ້ວກະຄືທາງລາວບ່າວເພິ່ນນີ້ກະບໍ່ຕິບໍ່ວ່າເນາະຫຼ້າເນາະ ຫາກບັນຫາແຕ່ວ່າຢາກໃຫ້ເພິ່ນນະຄຸຍນຳເຮົາ ແລ້ວກະຮັບສິ່ງທີ່ເຮົາເປັນເນາະ. ໂດຍ. ຫາກຄືສົມມຸດວ່າເດ້ຊະລະ ສົມມຸດວ່າເພິ່ນມັກຮັກເຈົ້າ ໄດ້ຄຸຍລຳເທື່ອລຳໃດນີ້ ເພິ່ນຢາກມາຂໍມາຫຍັງໄດ້ຊະ? ມີແຕ່ລາວບ່າວກັບແມ່ເຖົ້າຜູ້ໃດເວົ້າ ເຮົາກະຕັດສິນໃຈບໍ່ໄດ້. ໂອ້ ເພາະວ່າຜູ້ລາງຄົນກໍອາດຊິຢາກຄຸຍ ຄຸຍແບບຄຸຍລ່ຳເດັກນ້ອຍ ແລ້ວຢາກຂໍໄວ້ຊີ້ນະ. ແຕ່ອັນນີ້ມັນກໍຍັງຕ້ອງຖາມຜູ້ໃຫຍ່ຜູ້ທີ່ເພິ່ນລ້ຽງເຮົາມາເນາະ. ໂດຍ. ຫາກແຕ່ເປັນຄົນທາງໃດກໍໄດ້ເນາະຫຼ້າເນາະ. ໂດຍ. ເພິ່ນເວົ້າຫັ້ນແຫຼະ ຕາມທີ່ນຳຄລິບນີ້ ຢາກໄດ້ຄົນມີອາຍຸ ແລ້ວກະຜູ້ໃຫຍ່ກວ່າເນາະ. ໂດຍ. ເພິ່ນຊິດູແລເຮົາໄດ້ຫັ້ນແຫຼະພີ່ນ້ອງເອີຍ. ທີ່ຜ່ານມານີ້ກໍຄືວ່າມີຄົນລົມຄຸຍແລ້ວ ແຕ່ເປັນເດັກນ້ອຍເນາະ. ແມ່ນ. ກໍຄືຢາກຄຸຍແຕ່ດົນແລ້ວກັບຄົນນັ້ນແມ່ນບໍ່? ແມ່ນ ຢາກຄຸຍແຕ່ດົນແລ້ວ ຕັ້ງແຕ່ເຮັດເຮືອນຂຶ້ນແລ້ວ. ໂອ້ ຖ້າຂຶ້ນເຮືອນແລ້ວ ເຮັດເຮືອນແລ້ວ ຜ່ານມາຈັກປີກ່ອນນະ ຈື່ຢູ່ບໍ່? ກະປະມານປີປາຍ. ກໍຖືວ່າເລີກຄຸຍກັບຄົນເກົ່າຜ່ານມາປີແລ້ວເນາະ ເປັນປີແລ້ວ. ໂດຍ. ເປັນນີ້ໃດ ເພິ່ນອາຍຸພໍໆກັບເຈົ້າບໍ່ພຸ້ນນະ? ເພິ່ນກະອາຍຸໃຫຍ່ກວ່າ ເພິ່ນກະ 19. ຕອນນັ້ນວ່າລາວອາຍຸ 9 ເຈົ້າຍັງບໍ່ຮອດຕອນນັ້ນເນາະ. ແມ່ນ. ວ່າແລ້ວກໍເດັກນ້ອຍຄຸຍກັນພີ່ນ້ອງ ມັນອາດຊິແບບວ່າ ເພິ່ນນະຜູ້ຊາຍເນາະ ຜູ້ຊາຍເດັກນ້ອຍເນາະ ບາງທີເພິ່ນກໍຢາກດິນຢາກກິນຫັ້ນນະ ວ່າຊັ້ນຊະເນາະ. ແມ່ນ. ເພິ່ນກໍຍັງບໍ່ທັນໄດ້ແບບວ່າປັກຫຼັກປັກຖານກັບເຮົາຫັ້ນນະພີ່ນ້ອງເອີຍ. ຫາກແຕ່ເລື່ອງຕອນນີ້ນ້ອງເພິ່ນກະຢາກມີແບບວ່າຄົນດູແລ ຢາກມີຄົນຮັກຫັ້ນນະພີ່ນ້ອງ ເພາະວ່າແມ່ຍິງມັນກະຕ້ອງມີຄູ່ຄົນຫັ້ນນະ. ແມ່ນດອກ ຊິວ່າຢູ່ຜູ້ດຽວມາເລີຍຕະຫຼອດເນາະ ອຸໄທເນາະ. ໂດຍ. ພີ່ນ້ອງເອີຍ ຢ່າວ່າລົງໄປ ຢ່າວ່າມີ FC ຫຼືວ່າຜູ້ຫຼັກຜູ້ໃຫຍ່ຝ່າຍທາງທີ່ວ່າເຮັດເຮືອນເຮັດຫຍັງໃຫ້ຫັ້ນນະ ຢ່າວ່າເພິ່ນເວົ້າ ເພິ່ນບໍ່ໄດ້ເວົ້າເນາະ. ເພິ່ນບໍ່ໄດ້ເວົ້າ. ພໍ່ຮັກເດ້ຊະ ພໍ່ຮັກຜູ້ທີ່ເພິ່ນເຄີຍຊ່ອຍເຮືອນນະ ເພິ່ນວ່າຢູ່ບໍ່? ບໍ່ ເພິ່ນບໍ່ໄດ້ເວົ້າ. ບໍ່ໄດ້ເວົ້າເນາະ. ໂດຍ ເພິ່ນມີແຕ່ບອກວ່າໃຫ້ຫາເບິ່ງຄົນດີໆ. ແລ້ວເຮົາຊິຮູ້ບໍ່ເຂົາດີບໍ່ດີບາດ? ບໍ່ຮູ້. ເຮົາກໍຕ້ອງໄດ້ລົມກັນເບິ່ງຫັ້ນແຫຼະເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ. ນີ້ກໍຢູ່ເຮືອນກັບແມ່ຕູ້ນ້ອງລັນ ພີ່ນ້ອງ. ນ້ອງລັນຈັກປີແລ້ວຕອນນີ້? 13 14. 13 14 ໃຫຍ່ເປັນບ່າວແລ້ວເນາະ. ໂດຍ. ໂຕກໍຍັງເຕ້ຍຄືເກົ່າ. ໂຕເຕ້ຍຄືເກົ່າ. ໂດຍ. ໃຫຍ່ແຕ່ອາຍຸ. ຕອນນີ້ກໍຢູ່ເຮືອນ ບໍ່ໄດ້ໄປດິນມື້ນີ້ເນາະ. ບໍ່ໄດ້ໄປ. ນ້ອງເພິ່ນຊິໄປດິນພີ່ນ້ອງເອີຍ. ແລ້ວກໍມີແຕ່ວ່າເບິ່ງເອົາແຫຼະເດີນາງເດີ ເບິ່ງຄົນດີໆ ຄືລາວບ່າວບອກຫັ້ນແຫຼະເດີ. ໂດຍ. ເພາະວ່າເອື້ອຍກໍມີແຕ່ມາຖາມເບິ່ງເປັນຈັ່ງໃດຈັ່ງຊັ້ນຈັ່ງຊີ້ເນາະ ເລື່ອງຄວາມຮັກຂອງນ້ອງອຸໄທ ກໍມີຄົນສົນໃຈຫຼາຍແຫຼະນາງເອີຍ. ສ່ວນຫຼາຍເພິ່ນກໍຢາກລົມກັນເບິ່ງກ່ອນ. ໂດຍ. ເພາະວ່າເພິ່ນຍັງບໍ່ທັນໄດ້ລົມ ກໍເພິ່ນກໍຍັງບໍ່ທັນໄດ້ໃຫ້ຄຳຕອບຫັ້ນແຫຼະເນາະ. ສ່ວນຫຼາຍເພິ່ນຊິຂໍມາທາງເບີພີ່ນ້ອງເອີຍ ເບີນີ້ກໍສ່ວນຫຼາຍເຮົາກໍຊິລຳບາກແຫຼະ ລຳບາກກໍຄືແບບພູດຄຸຍກັນນີ້ມັນເບິດເງິນເນາະ ມັນກໍເວົ້າກັນບໍ່ທັນຮູ້ເລື່ອງແມ່ນບໍ່? ແມ່ນ. ທາງທີ່ດີຢາກໃຫ້ໂທມາທາງເຟສ ຫຼືຕິດຕໍ່ທາງເຟສດີກວ່າເນາະ ອຸໄທ. ໂດຍ. ເຟສນ້ອງອຸໄທນີ້ເປັນພາສາອັງກິດກໍມີແລ້ວເນາະຫຼານເນາະ. ແມ່ນ. ພາສາອັງກິດຊື່ວ່າໃດຊະ? ຊື່ເຈົ້າຫັ້ນແຫຼະ. ກໍຊື່ຄືໃນເຟສຕົວລາວຫັ້ນລະ. ອໍ ຫາກແຕ່ພຽງແຕ່ວ່າເປັນພາສາອັງກິດ. ໂດຍ. ພີ່ນ້ອງ ເພາະວ່າກ່ອນທີ່ເຂົ້າມານີ້ກະໂທຫານ້ອງເພິ່ນສອງສາຍແລ້ວບໍ່ຮັບວ່າຊັ້ນ ມາບັດນັ່ງຢູ່ເຮືອນປັດເຮືອນຢອດໆຢູ່ພີ່ນ້ອງ ຄືຊິເຮັດວຽກຫັ້ນແຫຼະ ຈັ່ງບໍ່ໄດ້ຮັບໂທລະສັບເນາະ. ໂດຍ ມີແຕ່ວ່າຟັງເອົາເດີນາງເດີ. ໂດຍ. ຄຸຍກັນເບິ່ງ ແລ້ວກໍຖາມປຶກສາທາງຜູ້ໃຫຍ່ເພິ່ນອີກທີໜຶ່ງ ຖ້າເຖິງບໍ່ມີກໍຢາກໃຫ້ຄົບກັນໄປເບິ່ງກ່ອນເດີ. ໂດຍ. ຖ້າແບບຕັດສິນໃຈປຸບ ແມ່ນຄົບແລ້ວປຸບແລ້ວເອົາມາຢູ່ນຳຊີ້ນະ ບໍ່ໄດ້ ຕ້ອງ ຕ້ອງເບິ່ງກັນ ຄືລາວບ່າວບອກຫັ້ນແຫຼະ. ໂດຍ. ແຕ່ເລື່ອງຄ່າດອງສິນສອດກະມີແຕ່ວ່າທາງຜູ້ໃຫຍ່ເພິ່ນຄຸຍກັນເນາະ ເຮົາຍັງຕັດສິນໃຈບໍ່ໄດ້ໂຕນີ້ພີ່ນ້ອງ. ດີໃຈຢູ່ບໍ່ ທີ່ຄົນມີຄວາມຮັກ ດີໃຈຢູ່ບໍ່? ຄືນ້ອງເພິ່ນເວົ້າຫັ້ນແຫຼະ ຜູ້ລາງຄົນອາດຊິບໍ່ເຂົ້າໃຈເນາະ ຜູ້ລາງຄົນວ່າ ໂອ້ຍ ນ້ອງອາຍຸສ່ຳນີ້ກໍຢ່າເພິ່ງມີຄວາມຮັກຫັ້ນນາ. ຜູ້ລາງຄົນກໍເຂົ້າໃຈນ້ອງວ່າ ມັນກໍບໍ່ແມ່ນບໍ່ມີຄວາມຮັກ ກໍບໍ່ໄດ້ເປັນ ບໍ່ໄດ້ເສຍຫາຍເນາະຫຼ້າເນາະ. ໂດຍ. ມີໄດ້ ມັນກໍບໍ່ໄດ້ເປັນສິ່ງທີ່ເສຍຫາຍເດ້ພີ່ນ້ອງ ເພາະວ່າເຮົາກໍ ເພາະວ່າເປັນແສບເປັນສາວເດ້ ເຮົາກໍຕ້ອງມີຄວາມຮັກຫັ້ນແຫຼະ. ຊິຢູ່ຜູ້ໜຶ່ງຜູ້ດຽວ ໂອ້ຍ ບໍ່ໄດ້ພີ່ນ້ອງເອີຍ ເຮົາກໍມີຄົນດູແລເນາະ. ນີ້ລະຍາມໄຮ່ຍາມນານີ້ໄດ໋ ບາດນີ້ອຸໄທເອີຍ ຊິໄດ້ໄປເຮັດໄຮ່ເຮັດນານຳນ້າບ່າວຢູ່ບໍ່ມື້ນີ້? ບໍ່ໄດ້ໄປ. ບໍ່ໄດ້ໄປ. ເຂົາມີຄົນຈ້າງແຖວນີ້ໄດ້ໄປຢູ່ບໍ່ຊະ? ໄປຢູ່ແຖວໃກ້ໆ. ໄປຢູ່ແມ່ນບໍ່? ໂອ້ ຫາກໄກຫຼາຍນະບໍ່ໄດ້ໄປ. ໂດຍ. ຄັນໄປແມ່ຕູ້ກໍຕ້ອງຢູ່ກັບນ້ອງລັນເດ້ເນາະ. ແມ່ນ. ເຮົາເຄີຍໄປຢູ່ເທື່ອໜຶ່ງ ໄປດຳໄກໆ. ຢູ່ໃສ? ຢູ່ແຖວເຊໂນ ມາກະຄ່ຳ ມາເພື່ອຮອດກະ 7-8 ໂມງ. ໂອ້ ຈັກປີແລ້ວຄ່ະໄປຫະ? ກະຫຼັງໆນີ້ເຮັດເຮືອນແລ້ວ ແລ້ວກະໄປ ເຂົາມາຫາເດ້ແຫຼະ. ໂອ້ ໄປເຮັດນຳເຂົາກະຫຼາຍຄົນຢູ່ ຄົນໃນບ້ານນີ້ລະ. ໂອ້ ແລ້ວກະແບບເຂົາຢາກຈ້າງຄົນ ແລ້ວເຂົາກໍເລີຍຂີ່ລົດມາຫາເອົາ. ແມ່ນ. ເພິ່ນໄປຮັບໄປສົ່ງລະຫວາ? ໂດຍ. ຫາກຄືສົມມຸດວ່າເອື້ອຍມາຮັບເຈົ້າເມືອດຳນານຳ ກໍຊິເມືອບໍ່? ຮະ? ເມືອ. ເມືອ. ມັນແນ່ນອນຢູ່ບໍ່? ຮະ? ໂດຍ. ຖ້າມາເອົານີ້ເມືອແມ່ນບໍ່? ໂອ້ ຜູ້ດຽວກໍເມືອບໍ່? ບໍ່ຢ້ານບໍ່? ບໍ່. ບໍ່ຢ້ານເອື້ອຍເອົາໄປຂາຍບໍ່? ບໍ່ ບໍ່ຢ້ານ. ບໍ່ຢ້ານ. ຊິຊື່ຢູ່ຕິ? ໂດຍ. ເມືອບ້ານເອື້ອຍຜູ້ບ່າວຫຼາຍໃດ໋. ເມືອບ້ານເອື້ອຍລະຜູ້ບ່າວຫຼາຍ. ນ້ອງອຸໄທເນາະ ພີ່ນ້ອງເອີຍ ຄຳວ່າເວົ້າຫຍອກເພິ່ນ ພີ່ນ້ອງເນາະ ຄຳວ່ານັ້ນກັບເພິ່ນກໍເມືອເນາະ ກໍບໍ່ໄດ້ປະຕິເສດເນາະຫຼ້າເນາະ. ໂດຍ. ໃຫ້ເພິ່ນມາເອົາແມ່ນບໍ່? ຫາກແຕ່ໃຊ້ສະໂຕອັນຂີ້ດື້ເພິ່ນໂຕນະ ປ່ຽນໄດ້? ແມ່ນ ເພິ່ນໄປໄລ່ໄກ່ຄົນອື່ນ ຢ້ານເປັນໂທດ. ໂອ້ ປ່ຽນແລ້ວ. ໂດຍ. ວ່າມາມື້ນັ້ນນັ້ນ ມາມີເພິ່ນນະ ພີ່ນ້ອງ ໄປໄລ່ໄກ່ຄົນຂ້າງບ້ານນີ້ເນາະ ຢ້ານເປັນໂທດ. ແມ່ນ. ເປັນໄດ້ປ່ຽນຜ້າບໍ່ລະ? ໂດຍ. ປ່ຽນຜ້າແບບແລກເອົານະເນາະ ແບບເພິ່ນເອົາຂອງເຮົາໄປ ເພິ່ນກະເອົາຊິມມາປ່ຽນເອົາ. ໂດຍ. ໃຫ້ຫວຽດບໍ່? ໃຫ້ຕຳຫຼວດແຖວນອກນີ້ລະ. ໂອ້ ແລ້ວເພິ່ນກໍອັນນີ້ແນວມາປ່ຽນ. ໃຊ້ໝົດໄວໆ ອັນນີ້ວ່າຈະເວົ້ານະ. ແມ່ນ ໝົດໄວໆ. ອັນນີ້ເອີ້ນໝົດໄວບໍ່? ອັນນີ້ມັນໄວ. ຮະ? ມັນໄວ. ມັນໄວ. ນີ້ໃສ່ນີ້ ອັນນີ້ນະ? ແມ່ນ. ວ້າຍ ພີ່ນ້ອງເອີຍ ນີ້ເພິ່ນເອີ້ນໝົດໄວໆເດ້ພີ່ນ້ອງນີ້ນະ. ໂອ້ ເຮືອນເຈົ້າມີໝົດແບບນີ້ນະ? ໂດຍ ແລ້ວກໍໂຕດຳໆນ້ອຍໆ ແລ່ນໄວໆ ນີ້ໆ. ໂຕດຳໆນ້ອຍໆ. ອັນນີ້ເພິ່ນເອີ້ນໝົດໄວໆ ອັນນີ້ພີ່ນ້ອງ. ບໍ່ແມ່ນໝົດອັນ ໝົດງ່າມຫົວໂປບໍ່ ແມ່ນບໍ່? ບໍ່ແມ່ນ. ຫຼາຍໆ ຝົນຕົກແລ້ວກໍຂຶ້ນມາ. ບໍ່ໄດ້ກໍມັນຂຶ້ນມາຊົນຝົນເນາະ. ແມ່ນ. ງາມນີ້ພີ່ນ້ອງເອີຍ. ຕອນທ່ຽງມື້ນັ້ນ ຕອນແລງບໍ່ມີແນວກິນກັນເດ້ ລວກໝີ່ແລ້ວບາດນີ້ເດີ. ໂດຍ. ເນາະ ລວກໝີ່ກິນ ເພາະວ່າບາງທີກໍພໍໄດ້ແກ້ໄຂພີ່ນ້ອງເອີຍ. ກິນແຕ່ຕຳໝາກຖົ່ວ ເພາະກະເພາະດີ ເວົ້າກະເພາະເປັນໄດ້ໄຄແດ່ບໍ່? ກະບາງເທື່ອເຮົາກໍ ມື້ເຮົາກິນໝາກໝີ່ກໍກະເພາະຂຶ້ນ ກິນບໍ່ຫຼາຍກໍມັນກໍນູນຂຶ້ນ. ໂອ້ ຍັງບໍ່ເຊົາຢູ່ກະເພາະເຈົ້າກະ? ຍັງ. ກິນຢາຫຍັງຊຸມື້ນີ້ຊະ? ກິນຢານ້ຳ ຢາດີກະເພາະຕົວນ້ຳ. ໂອ້ ເປັນນ້ຳແບບນ້ຳຂາວນ້ຳດຳ? ນ້ຳຂາວ. ໂອ້ ກາກະຕ່າຍບິນຈັກບໍ່? ໂດຍ. ແຕ່ວ່າມັນກໍບໍ່ເຊົາ ແຕ່ພໍບັນເທົາເນາະ. ໂດຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ແຕ່ກໍໄຄຢູ່ຕິລະ? ໄຄ. ຄັນເຮົາກິນຜິດແລ້ວມັນຈັ່ງມີ ມັນຈັ່ງອັນນັ້ນ ມັນຈັ່ງເປັນ ຂຶ້ນ. ໂດຍ. ເອົາ ຕຳບັກຫຸ່ງກໍນີ້ເຈົ້າກິນບໍ່ ຂຶ້ນບໍ່ຊັ້ນນະ? ບໍ່. ໂອ້ ດົນໆກິນທີ. ເປັນແຕ່ໝາກໝີ່ ຄັນເຮົາກິນມື້ນັ້ນເຮົາຢາກ ເຮົາຢາກແຮງ ຮູ້ຢູ່ມັນຜິດ ກໍເຮົາຢາກກິນສອງໃນ ສອງບົວໜຶ່ງ. ກິນເຂົ້າ ກິນປະມານ 5 ໂມງນີ້ແຫຼະ. ກິນເຂົ້າກິນນ້ຳແລ້ວເຂົ້າໄປນອນ. ເຂົ້າໄປນອນແລ້ວມັນຮ້ອນທ້ອງ ມັນນູນຢູ່. ກໍເລີຍອອກມາກິນຢາ. ແລ້ວລົງບໍ່ບັດນີ້? ໂດຍ. ໂອ້ ໄຄຢູ່ ເຂົາວ່າມັນຂຶ້ນ ເຮົາກິນຢາກໍລົງເນາະ. ເພາະຫຍັງວ່າຮູບຮ່າງກໍນ້ອຍຈ່ອຍແດ່ຊະເນາະ ກະເພາະເພິ່ນຍັງບໍ່ເຊົາພີ່ນ້ອງເອີຍ ຍັງກິນກໍແບບລະວັງຢູ່ເນາະ. ໂດຍ. ເຜັດຫຼາຍກໍບໍ່ໄດ້ແມ່ນບໍ່? ໂອ້ຍ ໂດຍໆ ພີ່ນ້ອງເອີຍ ມີແຕ່ເຈັບເປັນພີ່ນ້ອງເນາະ ທາງນ້ອງອຸໄທເພິ່ນກະ ຄຳນຳແບບງ່າຍໆ ເວົ້າງ່າຍໆຊະ ສ່ຳວ່ານ້ອງອຸໄທເປັນຫົວໜ້າຄອບຄົວຕອນນີ້ ເພາະວ່າມີຫຍັງກໍຕ້ອງຮັບຜິດຊອບເບິດແມ່ນບໍ່ນະ? ໂດຍ. ສິ່ງທີ່ເຈົ້າຮັບຜິດຊອບໃນເຮືອນໃນຊານ ສິ່ງທີ່ໜັກທີ່ສຸດຄືຫຍັງລະ? ເຮົາກໍມີແຕ່ເຮັດກິນຫຍັງ ໜຶ້ງເຂົ້າ ລ້າງຖ້ວຍລະ. ໂອ້ ພວກອັນແບບວ່າແບບຟືນໄຟນີ້ ສ່ວນຫຼາຍກໍເງິນເຈົ້າບໍ່ ຫຼືວ່າເງິນລາວບ່າວ? ລາວບ່າວເພິ່ນໂອນຈ່າຍ. ອໍ ທາງລາວບ່າວເນາະ. ແມ່ນ ຄັນເຮົາໄປຈ່າຍກະພຸ້ນແຫຼະ ເຂົາໄປຈ່າຍຢູ່ໃນເມືອງພຸ້ນລະ. ໂອ້ ຄັນເຈົ້າໄປກໍຕ້ອງໄດ້ນັ່ງລົດຈັກເຂົ້າໄປໃນເມືອງອີກ. ແມ່ນ. ໂອ້ ລາວບ່າວກໍເລີຍເປັນຄົນຈ່າຍ. ຟືນໄຟນີ້ລາວບ່າວເປັນຄົນຮັບຜິດຊອບ. ໂດຍ. ກໍຄືເຈົ້ານີ້ກໍຮັບຜິດຊອບແບບໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເນາະ ຫຼືວ່າປັດກວາດເຮືອນ ຄືເມື່ອກີ້ນີ້ແຫຼະ ພີ່ນ້ອງເອີຍ ທາງນ້ອງອຸໄທເຮົາກໍໄດ້ເນາະ ຊິໄດ້ແມ່ຍິງມັນກໍຮັບຜິດຊອບ ອາດຊິແຕກຕ່າງກັນໄປເນາະ ແນວໃດເຮັດໄດ້ເຮົາກໍເຮັດເອົາຫັ້ນແຫຼະຫຼາຍເນາະ. ວ່າສາມີ ແຕ່ວ່າເອື້ອຍມາຖາມນີ້ແຫຼະ ມີແຕ່ເອື້ອຍຊິກັບປະເດີຊະເດີເນາະ. ໂດຍ. ໂອກາດໃໝ່ດຽວຊິເຂົ້າມາອີກເດີ. ໂດຍ. ວ່າສາເອື້ອຍຊິໄດ້ກັບຊະເນາະ ຊິໄດ້ພຸ້ນແຫຼະ ແລ່ນເຂົ້າໄປທາງບ້ານນ້ອງເມເພິ່ນກ່ອນ. ໂດຍ. ນ້ອງເມ ຜູ້ຢູ່ໃກ້ເຈົ້ານັ້ນນີ້ແຫຼະ. ໂດຍ. ເຄີຍໄປຫຼິ້ນຢູ່ບໍ່ ໄປພຸ້ນ? ເຄີຍໄປ. ເຄີຍໄປຢູ່. ໄປຈັກເທື່ອແລ້ວປີນີ້? ປີນີ້ຍັງບໍ່ໄດ້ໄປ. ອໍ ໄປແຕ່ປີທີ່ຜ່ານມາ. ໂດຍ. ບໍ່ເປັນຫຍັງຊະເນາະ ໝູ່ຄູ່ກັນດົນໆເຈີກັນທີໜຶ່ງກໍບໍ່ເປັນຫຍັງເນາະ. ໂດຍ. ມີແຕ່ວ່າເອື້ອຍຊິໄປພຸ້ນແຫຼະມື້ນີ້ ແລ່ນໄປວຽກພຸ້ນກ່ອນ. ໂດຍ. ຊິເຂົ້າມາຫຼິ້ນນຳໃໝ່ ຄັນວ່າໄດ້ໂອກາດເດີ. ໂດຍ. ໂດຍ. ມີແຕ່ວ່າຝາກບອກຍາຍນຳໃຫ້ຢູ່ດີມີແຮງຫັ້ນແຫຼະ ເພາະວ່າເອື້ອຍມາບໍ່ຮູ້ວ່າລາວຮູ້ຫຼືບໍ່ນີ້ກະ. ບໍ່ຮູ້. ເມື່ອກີ້ລາວນອນ. ຍາຍລາວນອນບໍ່? ແມ່ນ ລາວນອນພັກຜ່ອນ ລາວເມື່ອຍ. ບອກຍາຍນຳແດ່ ຢູ່ດີມີແຮງເດີ. ໂດຍ. ໂດຍ. ມີຫຍັງກະໂທເມືອເດີຫຼ້າເດີ. ໂດຍ. ຕ້ອງເກງໃຈດອກ ຄັນວ່ານັ້ນກະໂທເມືອຫຼິ້ນເມືອຫຍັງແດ່ເນາະ. ໂດຍ. ຮັກແພງຄືເກົ່າເດີຫຼ້າເດີ. ໂດຍ. ໂດຍ ໂດຍເນາະ. ໄປຊະ ສະບາຍດີຊະລູກ. ສະບາຍດີ. ໂດຍ ສະບາຍດີນ້ອງອຸໄທ. ໂດຍ ໄປຊະ ບັດນີ້ພີ່ນ້ອງ ເຮົາກໍຊິໄດ້ປິດຄລິບ ແລ້ວຊິໄດ້ຈົບ ແລ້ວກໍຊິພຸ້ນແຫຼະ ຊິເຂົ້າທາງບ້ານນ້ອງເມ ນ້ອງມາຍເພິ່ນກ່ອນພີ່ນ້ອງເນາະ. ເຂົ້າໄປທາງພຸ້ນ ໝູ່ບ້ານສາຍບຸນແຫ່ງທີສອງພີ່ນ້ອງເອີຍ. ເຂົ້າໄປໂອ້ໄປລົມໄປຫຼິ້ນກັບເພິ່ນທາງນັ້ນກ່ອນ ເປັນຈັ່ງໃດວ່າຊັ້ນເນາະ. ທາງນ້ອງເມເພິ່ນຄືວ່າມີຂ່າວດີຕໍ່ເຕີມອີ່ຫຍັງສັກຢ່າງນີ້ແຫຼະພີ່ນ້ອງເອີຍ. ເຮົາເຂົ້າໄປໂອ້ໄປລົມໄປເບິ່ງພຸ້ນແຫຼະພີ່ນ້ອງ. ກໍມີແຕ່ວ່າໄປຕິດຕາມເບິ່ງຄລິບຢູ່ພຸ້ນເດີພີ່ນ້ອງເດີເນາະ. ຈັ່ງໃດສຳລັບຄລິບນ້ອງອຸໄທ ຢູ່ນີ້ກໍຊິໄດ້ຈົບຄລິບພີ່ນ້ອງ ໄວ້ພໍ້ກັນໃນຄລິບໜ້າພຸ້ນແຫຼະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເນາະພີ່ນ້ອງເອີຍ. ໂດຍ ໄປ ສຳລັບຄລິບນີ້ໄປກ່ອນ ສະບາຍດີ.